ພິທີເປີດໂຮງງານນ້ຳປາແດກຕົ້ມສຸກສຳເລັດຮູບກາສາມດາວ ໄດ້ຈັດຂຶ້ນໃນຕອນບ່າຍຂອງວັນທີ 16 ພຶດສະພາ 2024 ທີ່ບ້ານນ້ຳງຽບ ເທດສະບານເມືອງປາກຊັນ ແຂວງບໍລິຄຳໄຊ. ເປັນກຽດເຂົ້າຮ່ວມພິທີຂອງທ່ານ ຄຳແຫວນ ປັນຍານຸວົງ ຮອງເຈົ້າແຂວງແຂວງບໍລິຄຳໄຊ, ມີຕາງໜ້າພະແນກການອ້ອມຂ້າງແຂວງ, ປະທານບໍລິສັດ, ວິສາຫະກິດ ພ້ອມດ້ວຍແຂກຖືກເຊີນທັງພາກລັດ ແລະ ພາກທຸລະກິດເຂົ້າຮ່ວມ. ໃນພິທີ ທ່ານນາງ ວິໄລວັນ ພູນສະລິດ ອຳນວຍການໂຮງງານຜະລິດນ້ຳປາແດກຕົ້ມສຸກສຳເລັດຮູບກາສາມດາວ ໄດ້ລາຍງານກ່ຽວກັບປະຫວັດຄວາມເປັນມາ ແລະ ແຮງບັນດານໃຈໃນການສ້າງໂຮງງານດັ່ງກ່າວ. ແລະ ແຮງບັນດານໃຈໃນການສ້າງຕັ້ງໂຮງງານໂດຍຫຍໍ້ມີດັ່ງນີ້. ເນື່ອງຈາກວ່ານ້ຳປາແດກເປັນອາຫານ ແລະ ທັງເປັນເຄື່ອງປຸງທີ່ຄູ່ຄຽງກັບຄົນລາວເຮົາຕັ້ງແຕ່ໃດໆມາ, ຊຶ່ງໃນເມື່ອກ່ອນ ປະຊາຊົນລາວໄດ້ຜະລິດໄວ້ກິນຢ່າງກວ້າງຂວາງ ແລະ ມີໄວ້ໃນທຸກໆຫຼັງຄາເຮືອນ. ແຕ່ການຜະລິດເຫຼົ່ານັ້ນພັດເປັນການຜະລິດແບບຄອບຄົວ, ແບບປະຖົມປະຖານ, ບໍ່ມີການນຳໃຊ້ເຄື່ອງຈັກທີ່ທັນສະໄໝເຂົ້າໃນການຜະລິດ ແລະ ບໍ່ມີການບັນຈຸພາຊະນະທີ່ມີຄວາມສະດວກສະບາຍໃນເວລາບໍລິໂພກເທື່ອ. ຍ້ອນແນວທາງນະໂຍບາຍຂອງພັກ ແລະ ລັດ ທີ່ມີນະໂຍບາຍຊຸກຍູ້ໃນການປະກອບອາຊີບຂອງປະຊາຊົນລາວບັນດາເຜົ່າ ໄດ້ມີການສົ່ງເສີມການຜະລິດທຸລະກິດຕາມກົນໄກຕະຫຼາດ ແລະ ຫັນຄິດເປັນອຸດສາຫະກຳທີ່ທັນສະໄໝ. ດັ່ງນັ້ນ ຂ້າພະເຈົ້າຈຶ່ງມີຄວາມຕັດສິນໃຈສຶກສາຄົ້ນຄວ້າ ທີ່ຈະສ້າງໂຮງງານຜະລິດນ້ຳປາແດກຕົ້ມສຸກສຳເລັດຮູບທີ່ມີຄຸນນະພາບດີ ເພື່ອຕອບສະໜອງເຂົ້າສູ່ຕະຫຼາດ. ພ້ອມນີ້ ບັນດາທ່ານແຂກທີ່ເຂົ້າຮ່ວມຍັງໄດ້ຂຶ້ນກ່າວປະກອບຄຳຄິດຄຳເຫັນ, ສະແດງຄວາມຍິນຍົວຊົມເຊີຍຕໍ່ກັບຜົນງານອຳນວຍການໂຮງງານທີ່ໄດ້ລິເລີ່ມມີຫົວຄິດປະດິດສ້າງສຸມສະຕິປັນຍາ ແລະ ກຳລັງແຮງເຂົ້າໃນການຜະລິດຈາກນ້ອຍຫາໃຫຍ່, ທັງເປັນການທົດແທນການນຳເຂົ້າສິນຄ້າທີ່ບໍ່ຈຳເປັນ ແລະ ກ້າວໄປຫາຜະລິດເປັນສິນຄ້າສົ່ງອອກໃນອະນາຄົດ. ຫຼັງຈາກນັ້ນ ໃນຕອນທ້າຍຂອງພິທີ, ບັນດາຄະນະປະທານ ພ້ອມດ້ວຍແຂກທີ່ເຂົ້າຮ່ວມ ຍັງໄດ້ພ້ອມກັນຕັດແຖບຜ້າ ເພື່ອເປັນສິລິມົງຄຸນໃຫ້ກັບການເປີດໂຮງງານນ້ຳປາແດກສຳເລັດຮູບກາສາມດາວຂຶ້ນຢ່າງເປັນທາງການ ແລະ ພ້ອມກັນນັ້ນ ຍັງໄດ້ເລາະຊົມຂັ້ນຕອນການຜະລິດຜະລິດຕະພັນນ້ຳປາແດກດັ່ງກ່າວພາຍໃນໂຮງງານຕື່ມອີກ.